ຂໍໄປໃນເຊັ່ນກັນເຊັ່ນເຄີຍກັບຊ່ອງສາວສະຫວັນ. ມື້ນີ້ສາວສະຫວັນຊິມາເຮັດຜັດມາມ່າເນາະ. ເຮົາຕຽມຂອງໄວ້ຮຽບຮ້ອຍແລ້ວ, ເຮົາຕຽມຕັ້ງແຕ່ເວັນ ເພາະວ່າອາກາດມັນຮ້ອນແຮງ. ເບິ່ງຈົນເຫື່ອອອກ. ເຮັດກັບເຂົ້າຮ້ອນໆ ອາກາດຮ້ອນແຮງຊ່ວງນີ້ ຝົນບໍ່ຄ່ອຍຕົກນະ, ຍາມຝົນແທ້ໆ ຮ້ອນ. ເວົ້າຫຼາຍຢ່າຫ້າມ ດຽວໄປເບິ່ງວິທີເຮັດ ເຮົາຜັດມາມ່າ ຜັດຂີ້ເມົາຂອງເຮົາກ່ອນເນາະ. ເຄື່ອງມາມ່າທີ່ເຮົາຕຽມເນາະ, ອັນນີ້ຊິເປັນອັນ ຊຸດອັນຜັດ ອັນເອີ້ນຫຍັງ ຜັດເຜັດບໍ ກໍບໍ່ແນ່ໃຈເນາະ, ແຕ່ຂ້ອຍເອົາມາອາແດັບໃສ່ເປັນຜັດມາມ່າເນາະ. ຊິມີກະທຽມກັບຫອມແດງຕຽມໄວ້ ແລ້ວກະຕົ້ນຫອມຜັກຊີ ເຫັດ ໝູຍໍ ແລ້ວກະນີ້ ເອີ້ນກະຊາຍ ຂ່າ ຕະໄຄ ໃບບັກກູດ ແລ້ວກະພິກ ຕຽມພ້ອມ. ສ່ວນອັນນີ້ຊິເປັນໝູເນາະ ແລ້ວກະຜັກຊິກິນກັບ ອັນນີ້ເສັ້ນມາມ່າ ດຽວເຮົາຊິລວກກ່ອນເນາະ. ແລ້ວກະມີໄຂ່ດ້ວຍ ສາມອັນໜ່ວຍເນາະ. ເຮົາຕຽມພ້ອມທຸກຢ່າງຮຽບຮ້ອຍ ດຽວເຮົາຊິມາຜັດກັນ. ກ່ອນອື່ນເຮົາຊິລວກເສັ້ນມາມ່າກ່ອນເນາະ. ນີ້ນ້ຳເຮົາພົດແລ້ວ. ເສັ້ນມາມ່ານີ້ມັນຊິສຸກຍາກ ແບບມັນຍາກເປື່ອຍ ກໍເລີຍຕົ້ມກ່ອນເນາະ. ສ່ວນຖົງນີ້ເອົາໄວ້ຕອນໂຕນີ້ສຸກກ່ອນ ຈັ່ງເອົາໃສ່ກໍໄດ້ ເພາະອັນນີ້ມັນເປື່ອຍໄວ. ມາມ່າຕົ້ມຍຳນີ້ເປື່ອຍໄວ. ສ່ວນເຄື່ອງປຸງມາມ່າ ເຮົາກໍຊິເອົາໄປໃສ່ຕອນຜັດແລ້ວເນາະ. ເຮົາຊິເທໃສ່ຖ້ວຍໄວ້ ໄປທຳເປັນນ້ຳຊອດ. ປິດຝາໄວ້ກ່ອນ ຮ້ອນແຮງ ໂຕນີ້ເຫື່ອອາບເຫື່ອໄຫຼ. ເຮົາຕອກໄຂ່ໄວ້ເລີຍເນາະ ຕຽມໄວ້ສາມໜ່ວຍ. ສ່ວນເຄື່ອງປຸງມາມ່າເຮົາກໍຊິເທໄວ້ເນາະ. ນີ້ ເຮົາຊິໃສ່ຕອນເຮົາປຸງ. ຕຽມໄວ້ ໃສ່ນ້ຳໄວ້ ຕົ້ມນ້ຳຮ້ອນຮຽບຮ້ອຍ ດຽວເຮົາກໍຊິມາເທໃສ່. ມາມ່າໂຕນີ້ອາດຊິສຸກແລ້ວເນາະ ດຽວເຮົາກໍຊິໃສ່ເສັ້ນໂຕນີ້. ເຮົາຊິລວກແປັບດຽວກໍພໍເນາະ ເພາະວ່າໂຕນີ້ມັນສຸກໄວ. ສ່ວນໂຕເກົ່າ ໂຕເສັ້ນໃຫຍ່ນີ້ມັນຍາກສຸກ ກໍເລີຍລວກກ່ອນເນາະ. ດຽວເຮົາຊິຕັກໃສ່ຈານໄວ້ ຖ້າມັນສຸກແລ້ວ. ມາມ່າເຮົາກໍໄດ້ທີ່ແລ້ວເນາະ ເຮົາກໍຊິຕັກຂຶ້ນ ພັກໄວ້ໃສ່ຈານ ເອົາໄວ້ຕອນໃສ່ຕອນຜັດ ທຸກຢ່າງຮຽບຮ້ອຍແລ້ວເນາະ. ນີ້ ພັກໄວ້ກ່ອນ. ເຮົາລວກເສັ້ນມາມ່າແລ້ວ ເຮົາກໍຊິມາຜັດມາມ່າເລີຍບັດນີ້. ໃສ່ນ້ຳມັນລົງໄປສັກເລັກນ້ອຍ ຕາມດ້ວຍກະທຽມກັບຫອມແດງທີ່ເຮົາສັບໄວ້ນະ ໃສ່ລົງໄປ. ເຮົາກໍຜັດຈົນກວ່າມັນຊິຫອມ ແລ້ວກໍຄ່ອຍເອົາໝູລົງເນາະ. ນີ້ ຜັດໄປເລີຍໃຫ້ຫອມໆ. ຕອນນີ້ຮ້ອນແຮງ ຊິເປັນລົມແລ້ວ ແບບອາກາດໂຄດຮ້ອນ. ກະທຽມເຮົາເລີ່ມເຫຼືອງເລີ່ມຫອມແລ້ວເນາະ ດຽວເຮົາຊິເອົາໝູລົງມາຜັດເລີຍບັດນີ້. ອັນນີ້ໝູ ຄໍໝູເນາະ ຫັ່ນບາງໆ. ຫັ່ນບາງໆ ແລ້ວກໍເອົາມາຜັດໃສ່ກັບກະທຽມ ຫອມແດງ ຫອມໆ ຕົວນີ້ ຫອມແຮງ. ສ່ວນເຄື່ອງປຸງຂອງມັນ ເຮົາກະເທໃສ່ຖ້ວຍໄວ້ ແລ້ວກະເອົານ້ຳຮ້ອນໃສ່ຮຽບຮ້ອຍເນາະ ມັນກະລະລາຍ. ເອົາໄວ້ຕອນເຮົາຜັດແລ້ວທຸກຢ່າງ ຈັ່ງເອົາໃສ່ເຄື່ອງປຸງເນາະ ເຮົາບໍ່ໄດ້ປຸງເພີ່ມເນາະ ຢ້ານມັນເຄັມ. ໃສ່ແລ້ວກະຊິມເບິ່ງ ຖ້າມັນບໍ່ພໍດີຈັ່ງປຸງເພີ່ມຢ່າງອື່ນເນາະ. ອັນນີ້ເຮົາເອົາເຄື່ອງປຸງມັນເປັນຫຼັກກ່ອນ. ດຽວລ້ວນໝູໃຫ້ມັນສຸກກ່ອນນະ ດຽວເອົາໄຂ່ລົງມາຜັດລວມກັບໝູອີກລອບໜຶ່ງເນາະ. ແກງ ປິດຝາ ໃຫ້ໝູມັນສຸກກ່ອນ. ດຽວມາເບິ່ງໝູເຮົາເນາະ ແທ້ແດ ນີ້ ສຸກແລ້ວ ເຮົາອົບໄວ້ໃຫ້ມັນສຸກເນາະ. ນີ້ ນ້ຳມັນທີ່ມັນອອກຈາກໝູກັບນ້ຳ ເຮົາກໍພໍດີເອົາໄວ້ຜັດໄຂ່ໃຫ້ມັນສຸກເນາະ. ດຽວເຮົາເທໄຂ່ທີ່ເຮົາຕອກໄວ້ສາມໜ່ວຍ ເທລົງໄປ. ແລ້ວກໍປິດອີກລອບໜຶ່ງເນາະ. ດຽວມາເບິ່ງຕອນໄຂ່ສຸກ. ແທ້ແດ ມາເບິ່ງໄຂ່ເຮົານີ້ ເລີ່ມສຸກແລ້ວ. ຖ້າເຮົາບໍ່ມາຄົນນີ້ ບໍ່ໄໝ້ໝໍ້ ເຮົາກໍໄດ້ລີບເປີດໄວ້ປະມານໜ້ອຍໜຶ່ງ ເກືອບໄໝ້ ແຕ່ກໍບໍ່ເປັນຫຍັງ. ເຮົາໃສ່ໄຂ່ແບບນີ້ແລ້ວ ເຮົາກໍຊິເອົາທະຍອຍເຄື່ອງປຸງເຮົາລົງເນາະ ມັນຈະໄດ້ບໍ່ຕິດກົ້ນເນາະ. ເຄື່ອງປຸງເຮົາຊິໄດ້ເຂົ້າເນື້ອເຂົ້າໜັງກັບອັນໝູເນາະ. ໃສ່ລົງໄປເລີຍ ເອົາໄປເຄິ່ງໜຶ່ງກ່ອນ. ໜ້າກິນເດ້ ທັງໝູທັງໄຂ່ແບບນີ້. ເຮົາຊິເອົາເຄື່ອງທີ່ເຮົາຕຽມໄວ້ເນາະ ຈະມີພິກ ອັນນີ້ໃບບັກກູດ ຫົວຈັ່ງໄຄ ຕະໄຄ ໃບບັກກູດ ແລ້ວກໍກະຊາຍ ລົງໄປເລີຍເນາະ ຈະໄດ້ຫອມໆ. ມີພິກແດງຈິນດາດ້ວຍ ເຮົາຫັ່ນໄວ້ ຕາມດ້ວຍເຫັດ. ເຫັດນີ້ຕ້ອງໃສ່ກ່ອນເນາະ ເພາະວ່າມັນຕ້ອງການໃຫ້ມັນສຸກກ່ອນນະ. ດຽວນ້ຳເຫັດມັນກໍຊິອອກມາເອງ. ຖ້າໃສ່ເຄື່ອງນີ້ລົງໄປມັນຊິຫອມໆ. ພິກໄທ ມີພິກໄທອ່ອນນຳແດ່ເນາະ. ຫອມແຮງຕອນນີ້. ຜູ້ໃດຫິວຍາມເດິກເນາະ. ມື້ນີ້ເຮົາບໍ່ໄດ້ກິນເຂົ້າແລງ ເຮົາເລີຍມາກິນຕອນເດິກ ເພາະວ່າເຜື່ອທ້ອງໄວ້. ນີ້ໃສ່ເຄື່ອງຂອງມັນແລ້ວກໍໜ້າກິນເດ້ ສີສັນແດງເລີຍ. ດຽວເອົາເຄື່ອງປຸງທີ່ເຫຼືອເຮົາເທລົງເລີຍເນາະ. ເຮົາກໍຊິປິດຝາໄວ້ອີກລອບໜຶ່ງ. ສຸກແລ້ວບັດນີ້ ເປີດມາບັດນີ້ກໍໃສ່ໝູຍໍ ໃສ່ມາມ່າທີ່ເຮົາລວກໄວ້ ແລ້ວກະໃບໂຫລະພາເນາະ ແລ້ວກະແລ້ວເນາະ. ຜັດມາມ່າເຮົາກໍງ່າຍໆຊີ້ແຫຼະ ບໍ່ໄດ້ເຮັດຫຍັງຫຍຸ້ງຍາກ. ດຽວປິດໄວ້ກ່ອນເນາະ ເຄື່ອງມັນສຸກແລ້ວຄ່ອຍມາເບິ່ງອີກລອບໜຶ່ງ. ດຽວມາເປີດເບິ່ງລອບສຸດທ້າຍນະບັດນີ້. ແທ້ແດນ ນີ້ຟົດແຮງແລ້ວ. ຖ້າຜູ້ໃດແບບບໍ່ມັກມີນ້ຳຫຼາຍໆ ກະບໍ່ຕ້ອງໃສ່ນ້ຳຫຼາຍກໍໄດ້ເນາະ, ແຕ່ຂ້ອຍມັກແບບຄຸກຄິກນະ. ດຽວເຮົາໃສ່ເສັ້ນມາມ່າລົງໄປ ມັນກະເສັ້ນມາມ່າກະດູດເອົາເບິດແລ້ວ. ໃສ່ໝູຍໍເນາະ ໃສ່ລົງໄປເລີຍ ຈຸບໆ. ສ່ວນຫົວຕົ້ນຫອມນີ້ເອົາໄວ້ໃສ່ທີຫຼັງກໍໄດ້. ຕາມດ້ວຍໃບໂຫລະພາກັບເສັ້ນມາມ່າທີ່ເຮົາລວກໄວ້ນັ້ນແຫຼະ ໃສ່ລົງໄປເລີຍ. ລະຫວ່າງນີ້ຊິມໄດ້ເນາະ ວ່າລົດຊາດໂອເຄຫຼືຍັງ ພໍດີຫຼືບໍ່. ເຮົາບໍ່ໄດ້ປຸງເພີ່ມ ເພາະວ່າມັນມີເຄື່ອງປຸງຂອງມາມ່າ. ຖ້າເຮົາບໍ່ຊິມຕອນນີ້ ເຮົາໄປປຸງ ດຽວມັນຊິເຄັມກ່ອນເນາະ. ເຮົາກໍເລີຍບໍ່ຊິມ ເອີຍ ບໍ່ແມ່ນບໍ່ຊິມ ບໍ່ປຸງເພີ່ມ ບໍ່ພາປຸງເພີ່ມນະ. ໃຫ້ສ່ວນປະສົມມັນເຂົ້າກັນແລ້ວຄ່ອຍຊິມເບິ່ງ ຊິເປັນລົດຊາດແບບໃດ. ປາດ ໜ້າກິນຂະໜາດ ຜັດຫຼາຍໆ. ນີ້ແຫຼະເຮັດ ຂ້ອຍເຮັດບໍ່ເຄີຍຊິເຮັດໜ້ອຍໆດອກ ເຮັດຫຍັງກໍເຮັດຫຼາຍໆ ໃສ່ນັ້ນນີ້ໂນ່ນກໍເຕັມກະທະແລ້ວ. ເຫັນບໍ່ ຖ້າໃສ່ເສັ້ນມາມ່າລົງໄປ ນ້ຳມັນກໍຊິຫາຍນະ ເພາະວ່າມັນດູດເອົາ ເສັ້ນມາມ່າດູດເອົາແລ້ວ. ຂໍອະນຸຍາດຊິມກ່ອນນະ ວ່າລົດຊາດເປັນຈັ່ງໃດ ຊິປຸງເພີ່ມບໍ່. ຊິມຕອນໝູເອົານະ ເພາະວ່າຖ້າໝູເຄັມກໍສະແດງວ່າລົດຊາດຢ່າງອື່ນກໍໂອເຄ. ຮ້ອນເດ້. ເພີ່ມນ້ຳປາ ຊິເພີ່ມຊີອິ້ວກັບອັນນ້ຳຕານເນາະ ເພາະວ່າມັນອອກເຜັດໂດດ ເຄັມໆ ເຜັດໆ. ດຽວເຮົາເຕີມອັນນ້ຳຕານໄປຈັກໜ້ອຍເນາະ ເພາະວ່າມັນຊິອອກເຄັມໆ ໃສ່ສອງບ່ວງ ຕາມດ້ວຍຊີອິ້ວໜ້ອຍໜຶ່ງເນາະ ເພື່ອຄວາມຫອມ. ແຄ່ນີ້ກໍພໍແລ້ວ ຮຽບຮ້ອຍ ຜັດມາມ່າເຮົາ. ມາເດີ ມາກິນນຳກັນບັດຊີ້ນີ້. ແລ້ວແລ້ວເນາະ ເຫັນບໍ່ ນ້ຳມັນຫາຍໄປເບິດແລ້ວ ກໍໃສ່ເສັ້ນມາມ່າ ນີ້ ມັນກໍຊິໄດ້ບໍ່ມີນ້ຳແລ້ວນະ ນ້ຳຫາຍ. ໂອ້ ໜ້າກິນຂະໜາດ ແຕ່ໂຕນີ້ຮ້ອນແຮງ ເຫື່ອອາບເຫື່ອໄຫຼ. ດຽວຊິໄປເທໃສ່ຖາດນຳບັດນີ້ ລົ້ນຖາດແນ່ນອນ. ດຽວເຮົາຊິມາເທໃສ່ຖາດເນາະ ທີ່ເຮົາຕຽມໄວ້ ຄ່ອຍໆເທ. ວ້າວ ໜ້າກິນສຸດໆ. ແຊບ. ເຮົາຊິໂຮຍດ້ວຍເນາະ ຕົ້ນຫອມຜັກຊີທີ່ເຮົາຕຽມໄວ້ເນາະ ນີ້ໂຮຍໄປເລີຍ ຫອມໆ. ມາເດີ ບັດນີ້ມາກິນນຳກັນແຊບໆ. ຮ້ອນແຮງໂຕນີ້ ອາດຊິບໍ່ໄດ້ຖ່າຍຕອນກິນເນາະ ເພາະວ່າຮູ້ສຶກວ່າຮ້ອນ ຮ້ອນແຮງ. ດຽວໃຫ້ເບິ່ງ ດຽວຊິຊີມໃຫ້ເບິ່ງກ່ອນເນາະ. ສະພາບຂ້ອຍຕອນນີ້ ຮ້ອນແຮງ ຊິເປັນລົມແລ້ວ. ເບິ່ງເຫື່ອ ບໍ່ແມ່ນນ້ຳເດ້ ນີ້ເຫື່ອ. ນີ້ມາຊີມໃຫ້ເບິ່ງເນາະ ແຕ່ຕອນນີ້ມັນຍັງຮ້ອນ. ແຊບ ແຕ່ຮ້ອນ ໂຄດແຊບ. ໄປເດີ ມາກິນນຳກັນບັດນີ້ແຊບໆ. ໄປແລ້ວ ບາຍບາຍ.